ດີປ້າລຸງເນາະ ຕອນແລງໆ ບັນຍາກາດຕອນແລງໆ ຄຶ້ມຟ້າຄຶ້ມຝົນປ້າລຸງເອີຍ. ມື້ນີ້ 4 ໂມງ ປົກກະຕິ 4 ໂມງ 5 ໂມງນີ້ຍັງແດດປ່ຽງໆຢູ່ ປົກກະຕິ ມື້ນີ້ຄຶ້ມຝົນ ກໍເລີຍມັນຄືຄ່ຳເນາະ. ຊິພາປ້າລຸງໄປຫາເລາະເບິ່ງເຂົ້າເບິ່ງນ້ຳເຂົາເຈົ້າ ເຂົ້າກຳລັງອອກປ້າລຸງເອີຍ ກຳລັງພໍດີເຮັດເຂົ້າເມົາ. ອ້າຍເພິ່ນກໍໄປຫາປາ ຍັງບໍ່ທັນມາຢູ່ ໄປຕັ້ງແຕ່ເຂົ້ານຳເຂົ້າງານ ສົງໄສຊິໄດ້ຫຼາຍບໍ່ຈັກ. ວານນີ້ກໍໄປຫາປາກັບອ້າຍເພິ່ນ ປາຄໍ່ ປ້າ ທາງຫຍັງໄປນີ້ນະ ຫຍັງໄປວະ ໝາບູໄປບໍ່ຈັກ ລົມເປັນແຖບເລີຍ. ໄດ້ກ້ອຍແຈ່ວມານຳປ້າລຸງເອີຍ ຈະພາເລາະກິນມ່ວງຢູ່ໃສ. ເຮັດຫຍັງເນາະ ໂກໂກ້ໂກ້ຍ ເອົາກ້ອຍແຈ່ວນີ້ ເອົາກ້ອຍແຈ່ວນີ້. ມື້ນີ້ມາກັບອ້າຍເພິ່ນເນາະ ໂອ້ຍ ແສບຕາ. ເອ້ ໃຫ້ພີ່ນ້ອງ ມື້ນີ້ກໍຫາຫອຍສາລີໄປດັກໜູ. ເອົ້າ ເຂົາໃສ່ຫອຍສາລີໄປດັກໜູ. ຮະ? ໃສ່ຫອຍສາລີ ແລ້ວນີ້ ດັກໜູນີ້ ຫອຍສາລີນີ້ກະ ເອີ ໄປ ດັກໜູນະບາດໄດ້ສາມ ໝານຢູ່ບໍ່ມື້ຄືນນີ້? ເຮົາກໍໄປໃສ່ເບັດ ຄືນນີ້ກໍໄປໃສ່ເບັດ ບໍ່ໄດ້ໄປຢາມ. ເຂົ້າງາມເດ້ເນາະ ເຂົ້າເຈົ້າເດ້ເນາະ ເບິ່ງນີ້ເນາະ ເຈົ້າແມ່ນເຂົ້າໜຽວເດ້. ດັກໜູກິນພຸ້ນແຫຼະ ກິນສົ້ມບັກມ່ວງພຸ້ນແຫຼະ. ດັກໜູກິນສົ້ມບັກມ່ວງ. ຜູ້ບ່າວໃໝ່ມາປ້າລຸງເອີຍ ຜູ້ ໂອ້ຍ ຜູ້ບ່າວໃໝ່ນະ ຄັບ ພໍ່ແມ່ພີ່ນ້ອງ ເບິ່ງຄວາຍໜູພຸ້ນ ຄວາຍໜູ ຊິມີໂຕຫຼືບໍ່ເນາະ ແມ່ນ ລຸ້ນຄືກັນ. ຕອນແລງໆ ປ້າລຸງເອີຍ ດັກໜູ ມັນຊິອອກຢູ່ບໍ່ ຝົນຕົກນັ້ນນີ້ ຝົນຄຶ້ມຟ້າຄຶ້ມຝົນຄັກແທ້. ຫາເດີ ບ່າວວຽງ ຫາຫອຍຂ້ອຍແດ່ເດີ. ດັກໜູຄຸກປ້າລຸງເອີຍ ອ້າຍເພິ່ນເອົາມາໃຫ້ກິນແລ້ວ ນ້ອງມອດກໍໄດ້ກິນລະ ຂົ້ວໜູ ກ່ອນຊິໄປຕໍ່ບັດ ອ້າຍເພິ່ນເອົາມາສາມໂຕບໍ່ ຫຼືສອງໂຕນີ້ແຫຼະ ສອງໂຕ ຜັກຂົ້ວໃຫ້ກິນ ໂອ້ ຄັກອີ່ຫຼີ ເນື້ອ ໂອ້ຍ ເນື້ອມັນຫອມເນາະ ເນື້ອນຸ້ມພ້ອມ ໜູ ໜູ ເອົາໜູອັນນັ້ນນະ ໜູທອງຂາວໂຕໃຫຍ່ສ່ຳແຂນນີ້. ເອີ ໄດ້ ໄດ້ ກິນເບິດແລ້ວໄດ໋. ຫວ່າງໃດນະ ຫວ່າງຊິໄປຕໍ່ບັດນີ້ ມື້ຊິໄປຕໍ່ບັດນະ. ໂອ້ ໃຫຍ່ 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 ຮອດຄວາຍຮອດແຂ້ວມັນລະບໍ່? ເອີ ນີ້ຮັງນີ້ແຫຼະ ໄອ້ແອດຊີ້ຂ້ອຍເບິ່ງນະ ຮັງນີ້ແຫຼະນີ້. ເອົາໂຕໄປແລ້ວຈັກ? ຍັງ ຍັງ ບໍ່ທັນເອົາດອກ ມາວານນີ້ກະມານະ ຍັງ ປ້າ ຄວາຍໃຫຍ່ແທ້ນີ້ ໜູພຸກເດ້ເນາະ. ໜູພຸກເຂົາໄດ້ນີ້ນະ ໃສ່ຫູ ທຳມະດາເດ້ ໂອ້ໂຕ ໂອ້ຍ ເອົາໂຕເລີຍພີ່ນ້ອງເອີຍ ຜູ້ ຄວາຍໜູໄດ້ນີ້ນະ ໜູພຸກເດ້ນີ້ນະ. ໃສ່ເບິ່ງດູ ດັກເບິ່ງ ຊິວາງກຳດັກເດ້ບາດນີ້ ນີ້ ສອງຮັງບໍ່? ສອງຮັງ ສອງຮັງ. ຈັກຊິມີໂຕຫຼືບໍ່ເນາະ ຄືມາຫອມກ້ອຍແຈ່ວແທ້. ກ່ອນອື່ນເຮົາກໍມາທຸບຫອຍສາລີໃສ່ນະບາດນີ້ ໄປຫາກະຂຸດເດ້ນີ້. ອັນນີ້ວິທີໃສ່ ໂອ້ ຝົນມາແລ້ວ ຝົນມາແລ້ວ. ທີ່ໃສ່ເຮົາກໍຍາກ ທຸບຫອຍສາລີ ວິທີໃສ່ຫຍັງກໍ ໃສ່ໜູພຸກ ໃສ່ເຫຼັກໜີບ ໃສ່ເຫຼັກໜີບ ຄັບ ເຫຍື່ອຂີ້ຫອຍ ລໍ້ໜູ ຫອຍສາລີໂລດ ໃສ່ຫອຍສາລີ ມັນກິນບໍ່ ແນວມັນບໍ່? ກິນ. ໂອ້ ຝົນມາແລ້ວນີ້ນະ ຝົນມາແລ້ວບາດນີ້ ຈັກມັນຊິກິນບໍ່ກິນ ຝົນກໍມາພໍຝົນແລ້ວບາດນີ້ ໃສ່ໃນແລ້ວຊິໃສ່ ເອີ ສຽບເລີຍ ແມ່ນເລີຍ. ໂອ້ ອ້ວນເນາະ ຫອຍກໍເນາະ ອື້ ອ້ວນເນາະ ຫອຍ ນີ້ຄັນຄາບ ຄັນເຮົາສຽບບໍ່ແໜ້ນບໍ່ກໍແມ່ນນີ້ ເພິ່ນມາກິນແລ້ວເພິ່ນຊິເອົາຄາບອອກໄປເລີຍ. ເອີ ກໍລອກໆແມ່. ດັກໜູຕອນຝົນຕົກເນາະ ໜູຕອນຝົນຕົກ ຕອນເຂົ້າອອກໄດ້ນີ້ນະ ນີ້ໆໆ ເຂົ້າ ປົບແລ້ວເພິ່ນພຸ້ນນະ ເຂົ້າບົງ ຍາມຈັກໜ້ອຍນີ້ ຍາມຫຍັງເກາະ ຈັກໜ້ອຍນີ້ເຂົ້າແບບເຂົາເຈົ້າກ່ຽວເຂົ້າກ່ຽວຫຍັງແຮງຫຼາຍບໍ່ໜູນີ້. ໂອ້ຍ ສຸດຍອດເລີຍພໍ່ແມ່ພີ່ນ້ອງເອີຍ ຈັກໜ້ອຍເພິ່ນກ່ຽວເຂົ້ານີ້ ໂອ້ຍ ແບບວ່ານ້ຳຄອງບົກນີ້. ງູບໍ່ໃຫ້ເວົ້າເລີຍ. ດັກນີ້ຄືໂດ ດັກຢູ່ປາກມັນບໍ່ເຫັນບໍ່? ແຫຼະ ອັດໃສ່ນັ້ນແຫຼະນີ້ ດຽວຊິມາດູດກິນນີ້. ໂອ້ ປຽກເບິດໂທລະສັບ. ນີ້ ໃສ່ນີ້ໂລດ ພີ່ນ້ອງ ແນະນຳເພິ່ນນີ້ໂລດນີ້ ນີ້. ດັກໜູຜຸກໄຮ່ນາພຸ້ນເລີຍ ຢູ່ໄຮ່ເຂົາ. ຄື ອັນນີ້ກໍສຽວໆໄດ໋ ພີ່ນ້ອງເອີຍ. ຢ້ານມັນດີດມື. ໂອ້ຍ ເຈັບຄືຫຍັງນີ້ນະ ມັນດີດນີ້. ເຈັບປານໃດ. ອັນນີ້ປາກຫູ ໂອ້ ຫູໃຫຍ່ອີ່ຫຼີ. ຂອງໜູໄດ໋ນີ້. ວ້າຍ ມັນຄືມາໃສ່ໝິ່ນໄດ້ບາດນີ້. ຈັ່ງໃດ ບໍ່ໝິ່ນມັນກໍໄດ້ ຄັນມັນກັດນະໜູນະ. ເອົາແລ້ວ ຕົກປຸ ຕົກປຸນັ້ນແຫຼະນະ. ຕົກປຸນັ້ນແຫຼະ. ເຫຍື່ອໃຫຍ່ໂພດບໍ່ຈັກ. ໃຫຍ່ນັ້ນແຫຼະ ດີແຫຼະ. ໂອ້ ມາແຮງແລ້ວ ມາແຮງແລ້ວ ໂທລະສັບຂ້ອຍ ໄວໆ ໄວໆ. ໂອ້ຍ ຝົນຕົກຫ້ຳເຂົ້າ ແຮງເດີ. ຫາກັນນັກໜູໄດ້ຄວາຍດຽວ. ໂອ້ ບໍ່ມາອີກເນາະ ພຸ້ນນະເນາະ ບໍ່ມາອີກ. ປຽກມາເລີຍ. ໂອ້ ແຕ່ເຜັດແຂວແທ້ ນຸ້ມມາເລີຍນະ. ສຸກ. ເຈົ້າເອີ້ນ ຝົນຕົກເຊົາເລີຍ. ຫາຕົກເຊົາລົງໄງ ລືມໝາເຂົ້າ ດຽວຊິມາຫາໝາເຂົ້າກ່ອນ ໃຫ້ອ້າຍເພິ່ນເລາະໃສ່ໜູໃສ່ຫຍັງໄປ ຊິກັບກ່ອນລົງ ນ້ຳກໍຫຼາຍໆ. ບັນຍາກາດຕອນແລງໆ ເຂົ້າກໍຈະອອກເລີຍ ໜູກໍອອກລົງເລີຍ. ເຈົ້າໜ້າກ່ຽວເຂົ້ານີ້ແຮ່ງຊິຫຼາຍວ່າຊັ້ນ ໜູ ຢາກໄດ້ອັນກັບໄປໃສ່ ແລ້ວກໍຫາກໍບໍ່ເຄີຍໃສ່ຈັກເທື່ອ ລົງໄປໃສ່ໜູໃສ່ຫຍັງ ມີແຕ່ຢູ່ບ້ານມີແຕ່ພໍ່ນ້ອງມອດພາຍິງມາໃຫ້ກິນ. ມື້ກ່ອນນະ ອ້າຍເພິ່ນໄດ້ໂຕໜຶ່ງບໍ ເພິ່ນມາໃສ່ຍັງເອົາແຫຼະ ໂຕສ່ຳແຂນນີ້ ຫາກບໍ່ໄດ້ເອົາ ມື້ນະປ່ອຍ. ປາດໂທ້ ໝ້ອງອ້າຍເພິ່ນໃສ່ ສອງໝ້ອງສາມໝ້ອງ ເຂົາເຈົ້າໝຸ່ນເບິດເລີຍ. ຝົນຕົກ ໂອ້ ກົບອອກມາຈັກມື້ແລງນີ້ ເຈົ້າກົບອອກມາຈັກ ເຮັດຕາໜັງດີໆ ໄປລົງເລີຍ. ຍາຍກໍວ່າຈັກມື້ໄດ້ໂທມາເມື່ອຄືນວານນີ້ບໍ ຊິລົກກ້າວ່າ ຈັກມື້ໄດ້ລົກກ້າ ຈັກໄປທາງໃດ ທາງບ້ານ ທາງບ້ານເຂົາເຈົ້າດຳກັນສະນັ້ນລະບໍ່ຈັກ ແຕ່ທາງພີ້ນະມັນບໍ່ຄືຍາມນາເລີຍ ພີ່ນ້ອງເອີຍ ມັນຄືແບບຍາມກ່ຽວເຂົ້າເປັນຊັ້ນທາງພີ້ນະ ແຕ່ທາງບ້ານເຂົາເຈົ້າດຳນາ. ໂອ້ ຄິດຮອດພໍ່ໃຫຍ່ເດ້ ມາຫາກໍໜໍ່ໄມ້ກໍນີ້ແຫຼະ ພໍ່ໃຫຍ່ເພິ່ນພາມາຫາໜໍ່ໄມ້ຕະຫຼອດເດ້ ພີ່ນ້ອງເອີຍ. ຕອນພໍ່ໃຫຍ່ເພິ່ນຢູ່ ເພິ່ນຊິມັກພາມາຫາໜໍ່ໄມ້ໄປເຜົາ ນັ້ນນີ້ແຫຼະ ພີ່ນ້ອງເອີຍ. ພໍ່ໃຫຍ່ໂທມາຫາເມື່ອຄືນນີ້ກໍບໍ່ໄດ້ຮັບເພິ່ນ. ມື້ແລງແຫຼະ ໂທຫຼິ້ນນຳ. ໂອ້ຍ ພໍ່ໃຫຍ່ເພິ່ນຮອດບ້ານແລ້ວບໍ່ຈັກປານນີ້. ເອົາໜໍ່ໄມ້ໄປແກງລາວວ່າແຫຼະ ຜູ້ໃຫຍ່ຢູ່. ໂຕຊິຕົກອີກບໍ່ຈັກມື້ແລງນີ້ ພໍ່ລຸງເອີຍ. ເຂົາເຈົ້າມາຖາງ ເຂົາເຈົ້າເຊັດຫັ້ນນະ ເຂົາເຈົ້າເຊັດຕອນ ເຮັດຫຼີນະ ພໍ່ລຸງ. ຊາວບ້ານນ້ອງມອດກໍຄືເຮັດໂຕ່ງ ໄປຖ່າຍຢູ່ພີ້ຄືເຮັດຕ້ອນເຮັດຫຍັງນີ້ແຫຼະ. ເຂົາເຈົ້າມາຖາງອອກ ເຂົາເຈົ້າຊິເຮັດ ອັນນີ້ກໍຊິເປັນຕ້ອນເກົ່າເຂົາເຈົ້າ. ປາຊ້ຳຊິເອົາຄັນເຮັດນີ້ ຊານນ້ອງມອດວ່າແລ້ວ. ປາຫຼາຍ.